ໄປທົ່ວເຂດແຄວ້ນແດນດານເມືອງມະນຸດ ຄົນຜູ້ເທີທັງໝົດ ທັງໝົດ ໃຫ້ຊ່ອຍໂຄສະນາດ້ວຍ ລາບໂຊກອຳນວຍໄດ້ມາເຂົ້າ ໝໍລຳເຮົາໃຫ້ຄົນຊາ ຕັ້ງລຳກ່ອນເດີພີ່ນ້ອງເດີ ຂໍໃຫ້ນ້ອງເອງ ຊື່ສຽງດັງຟ້າ ໃຫ້ລຸງປ້າໄດ້ຈອງງານ ລະໄປລຳໃສແຕ່ລະບ້ານ ໃຫ້ມີທານດອກຄົນຊົມ ຊື່ສຽງນາງຢ່າມີຈົມ ຊິລົງລົງຢູ່ໃນເວງ ຂອບໃຈເດີ ລະເປັນຕ້ອຍເຮືອນ ໃຫ້ຄົງໝັ້ນ ບໍ່ມີວັນຊິລົ້ມງ່າຍ ລະຂໍນຳເດີ ຂໍແຮງເຊຍຈາກເອື້ອຍອ້າຍ ແລະຊາຍນ້ອຍ ຢ່າອົມແວ ຫາງເຄື່ອງນອນວັນລະ 3 ໂມງ ຊິບໍ່ແລງໃຫ້ເຖິງແກ່ນອກຫົວ ໃຫ້ນ້ອງ ຖ່າຍຢູ່ນອກເຂົາເບິ່ງ ຢ່າລືມໃນໃຈໄວ້ ລະຂໍໃຈເດີ ມີລາງວັນເອົາມາໃຫ້ ມີເງິນຄຳເອົາມາໃຫ້ ກຳລັງໃຈທີ່ຍ້ອນ ລະນ້ອງຊິນຳໝົດຄືນ ຕອບແທນຄຸນເດີເອື້ອຍອ້າຍ ຊາຍຄົນໂກ ໂອ້ ນາງມອ ໂອ້ ນາງມອ ໂອ້ ໂອ້ຍ ພີ່ນ້ອງເອີຍ ສາວປານີຜູ້ໂກ ເປັນເຈ້ໃຫຍ່ດອກຄົນລວຍ ບໍ່ມີຊ່ວຍດອກທາງເຮົາຝ່າຍເສດຖີມີເງິນຕື່ມ ຢາກໄດ້ຫຍັງສະໜຸກຊື້ ບໍ່ເຄີຍຈົນຂີ່ລົດທົວ ໃຜຊິມາເປັນຜົວເຈົ້າບໍ່? ຄັນຮັກໃຜແມ່ນບໍ່ງອກ ເອົາເງິນຊື້ຈ່າຍສ່ຳຜົວ. ອັນນີ້ແມ່ນເອື້ອຍລາຕີ ເປັນເອື້ອຍຂອງຜູ້ຂ້າເອງ. ອັນເອື້ອຍລາຕີ ປານີວ່າ ຊີວິດການເປັນຢູ່ກໍລາບລື່ນດີ. ໂດຍ ຂອບໃຈຫຼາຍ. ແຊບ ບາດນີ້ເມຍບໍ່ໄດ້ແຕ່ງໄດ້ບໍ່? ຂ້ອຍຄືຮ້ອງບໍ່ໄດ້ເດ້ເຈ້. ເອົາໂຕໃໝ່ໄດ້ບໍ່? ເອົາໂຕຂ້ອຍໄດ້ຊະເນາະ. ມັນຍາກໄດ້ກັບໂຕບໍ່ໄດ້ເນາະ. ມັນຍາກ ຂໍໄດ້ບໍ່ນະ? ຊິປາຫາຂໍໃຫ້ກ່ອນຢູ່. ຂໍ ເວົ້າເພງຜິດຢູ່. ໄດ້ຢູ່ໂຕນີ້. ປາຫາຂໍໃຫ້ກ່ອນ ຈະໜ້ອຍຈັກອັນເນາະ. ນີ້ ແຕ່ລາຕີ ດຽວນີ້ພວກເຮົາເປັນເຈົ້າຂອງບໍລິສັດ ໂຮງຈັກໂຮງງານ ໂຮງງານສັງກະສີເຮົານີ້ເລີ່ມບໍ່ມີຄົນເຮັດວຽກແລ້ວເດ້ນ້ອງວ່າ. ຢາກໄດ້ຄົນງານແມ່ນບໍ່? ບໍ່ຢາກໄດ້ຈັ່ງໃດ ດຽວນີ້ ທຸກວັນນີ້ນ້ອງໄປກວດເບິ່ງ ຄົນງານນີ້ອອກໜີເມືອບ້ານເບິດເລີຍ. ບໍ່ຍາກອີ່ຫຼ້າ ດຽວເອື້ອຍຊິໄປຕິດປ້າຍປະກາດຫາຄົນການຄົນງານໃຫ້ເອງ. ຊິເອົາຈັກຄົນລະ? ເຮີ້ຍ ຢາກໄດ້ຫຼາຍເຕີບຢູ່ເດ້ເອື້ອຍ. ໂອ້ຍ ບໍ່ຍາກ ດຽວເອື້ອຍຈັດການໃຫ້ເລື່ອງນີ້ ບໍ່ຕ້ອງຫ່ວງ. ມີເລື່ອງໜຶ່ງນ້ອງຊິເວົ້າສູ່ຟັງ. ເລື່ອງຫຍັງ? ດຽວນີ້ນີ້ ອັນຄົນທີ່ວ່າມີລູກມີເມຍນະ ບາງຄົນກໍລູກເມຍໂທນຳ ເມືອເບິດ ຍັງເຫຼືອແຕ່ຄົນໂສດຊະເດ້. ຄັນເຈົ້າໄປຕິດປ້າຍປະກາດນີ້ ອັນນີ້ວ່າບໍ່ເອົາຄົນມີລູກມີເມຍເນາະ. ເອົາຄົນໂສດເນາະ. ຈັ່ງຊີ້ນີ້ເອົາຢູ່ບໍ່? ໂອ້ຍ ຈັ່ງຊີ້ກໍເອົາຢູ່ ຄັນເຮັດໄດ້. ເຮັດຫຍັງລະບາດນີ້? ເອົາ ກໍເຮັດວຽກເຮົາຫັ້ນເດ້. ໂອ້ຍ ຢູ່ກັບຂ້າເນາະ. ຄັນໂສດເດີລະ ໂສດບໍ່? ໂສດຢູ່ເນາະຄືນນີ້ເນາະ ມື້ອື່ນຈັ່ງມາໂສດ ມາດີໆ ຖ້າມີມາບອກເລີກຈາ ຄືວ່າອົກເປັນຕາຊັງແທ້ລະ ຊິກິນຊິປາກັນແທ້ ສຽງຫຍັງເນາະ ໄດ້ຍິນສຽງຄົນເວົ້າ ເອົາລະ ຄືຈັ່ງຮັກຮອດແທ້ ຟັງ ຟັງ ຈັ່ງໜຶ່ງກໍສຽງຄົນນີ້ລະ ຖິ້ມງ່າຍໆ ແມ່ນຜີໂຕໃດ ຈິງໃຈເຈົ້າເນາະ ອ້າຍລືມສຳພັນ ຄາວເຮົາຮັກກັນໃໝ່ໆ ຄວາມດີອ້າຍເຄີຍສ້າງໄວ້ ອ້າຍບໍ່ເສຍດາຍຊັ້ນບໍ່? ແມ່ນຫຍັງເດ້ ໄດ້ຍິນແຕ່ສຽງຂອງວາຍ ຂອງວາຍມາບາດນີ້ ເອົ້າ ເອື້ອຍ ເຈົ້າເບິ່ງຄັກໆເບິ່ງ ແມ່ນຄົນຫຼືມະນຸດ ເຈົ້າວ່າເຈົ້າເບິ່ງຄັກໆເບິ່ງ ເບິ່ງຈັ່ງຄືຈອນພອນນີ້ລະ ເປັນຄົນນີ້ມັນຍາກ ກໍຢາກວ່າຄວາມທຸກຄວາມຍາກ ພີ່ນ້ອງເອີຍ ຊິໄປໃສເດ້ບາດ ຢາກຊິລະບາຍກັບພີ່ກັບນ້ອງນີ້ລະ ຈະແມ່ນຂ້ອຍເມື່ອຍຂ້ອຍມອຍ ຢູ່ນຳອີນາຍອັນນັ້ນກໍຍັງວ່າ ມີແຕ່ສາເຮັດແຕ່ຂ້ອຍ ເຮັດວຽກເງິນກໍບໍ່ໃຫ້ ຕາຍມານຳ ເງິນເກັບມາຫຼາຍປີ ພີ່ນ້ອງເອີຍ ເງິນຄ່າຄວາຍ ເງິນຄ່າຄວາຍຂ້ອຍລາວກໍບໍ່ໃຫ້ຂ້ອຍ ຂ້ອຍກໍໜີຈາກລາວ ວ່າຊິໄປເຮັດງານໝ່ອງໃໝ່ ເຈົ້າເບິ່ງເຄື່ອງກ່ອນ ນີ້ໂຕມັນຍັງບໍ່ທັນໄດ້ໃສ່ ເບິ່ງເດີເອື້ອຍ ຂ້ອຍຊິລອງໄປເບິ່ງຄັກໆເບິ່ງນະ ຊິໄປຈັ່ງໃດມາຈັ່ງໃດ ໄປຍ່າງໄປເບິ່ງ ມັນແມ່ນຄົນຢູ່ບໍ່ຫັ້ນ? ມັນການສະໝັກ ການສະໝັກງານ ມັນເປັນຕາຕອດເຈັກແທ້ ເອົາມາໃນເມືອງກໍຍັງວ່າ ຄືແມງງ່ອນແມງເງົາແທ້ ເບິ່ງຢູ່ ລະວັງມັນຕອດເດີນາງ ພໍ່ຄົນ ຢ່າໄລ່ມັນຫັກຄາ ສະບາຍດີອີຫຼ້າ ເອີ ສະບາຍດີ ຄົນຕິນີ້ ເອີ ຄົນ ເອົ້າ ກະຄົນ ອະບາດນີ້ ເອີ ວ່າຢູ່ດອກເນາະ ເອົ້າ ແຕ່ລະວັນ ເງິນ ເຂົາເອົາເງິນກາຄວາຍເຂົາໄປເບິດລະ ຜູ້ໃດຊິເອົາມາໃຫ້ອີກເດ້ ກູຊິນັ່ງໄຫ້ເບິດ ໂອ້ ຊິເອີ້ນຈັ່ງໃດດີເນາະ ບັດນີ້ຊິເອີ້ນເອື້ອຍ ເອີ້ນແມ່ດີເນາະ ເອົ້າ ຍັງເປັນສາວຢູ່ ບໍ່ເອີ້ນເອື້ອຍເນາະ ວ່າກະຍັງບໍ່ທັນໄດ້ ອັນເອື້ອຍ ເອີ ເຈົ້າຊິໄປໃສນີ້? ໂອ້ຍ ເອື້ອຍວ່າຊິມາສະໝັກງານນີ້ລະ ຢູ່ນີ້ ຢູ່ນີ້ ເພິ່ນຊິເອົາຜູ້ເອົາຄົນເຮັດງານຢູ່ບໍ່? ດຽວໆ ເອີ ແມ່ນຄົນຢູ່ບໍ່ລະ? ແມ່ນຢູ່ເອື້ອຍ ອັນນັ້ນອີຫຼ້າ ອັນຈະເປັນຄົນໃຊ້ຢູ່ເຮືອນນີ້ບໍ່? ໂອ້ຍ ຄົນໃຊ້ຈັ່ງໃດ ເບິ່ງຈັ່ງໃດ ເອົາຕາຫຼືເອົາຫຍັງເບິ່ງດຽວນີ້? ເອົ້າ ກະຊິຄົນໃຊ້ຫັ້ນຕົວະ ເຈ້ຍໆ ຕະປອມ ຈັ່ງຊີ້ດຳໆ ຈັ່ງຊີ້ ເຈ້ໃຫຍ່ແລ້ວນີ້ ເອີ ເຈ້ໃຫຍ່ ໂອ້ຍ ສະເພາະຈົບພໍງາມ ຫາຈົນພຸ້ນ ຈະແມ່ນມີແຕ່ໝອງເປັນຕາເບິ່ງ ພີ່ນ້ອງ ເບິ່ງຄົນເບິ່ງແຕ່ພາຍນອກ ບໍ່ເບິ່ງວ່າພາຍໃນ ຈະແມ່ນຈົບແມ່ນງາມ ຈະແມ່ນສູງຍາວອາດຫຼາດຢູ່ ເອີ ຂອບໃຈຄ່າຍ້ອງເຈົ້າ ເອີ ໜ້າມືເປັນຫຼັງມື ມັນຄືບໍ່ຮອດຈັ່ງຊີ້ ວ່າຊິມາໝາ ຮະ ວ່າຊິມາໝາ ໝາຫຍັງເດ ໂອ້ ວ່າຊິມາສະໝັກນະ ເອົາຢູ່ບໍ່ເອື້ອຍ ເປັນຕາເຮັດວຽກດີຢູ່ນຳກັນບໍ່ ຊິມາເຮັດງານ ໂອ້ຍ ຕັ້ງແຕ່ຂ້ອຍຢາກໄດ້ຄົນໃຊ້ ເອົາຢູ່ຊະບໍ່ ພໍດີ ພໍດີເລີຍ ຂ້ອຍຢາກໄດ້ຄົນໃຊ້ພໍດີ ເອີ ຮັບ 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 ໂອ້ຍ ຢາກໄດ້ຄົນໃຊ້ບໍ່ວະ ຕາຍລະບາດນີ້ພີ່ນ້ອງເອີຍ ຢູ່ຜູ້ດຽວ ຢູ່ນຳອີນາງໃຊ້ຂ້ອຍ ຮັບເລີຍ ເພາະວ່າມາບາດນີ້ຂ້ອຍຊິໃຊ້ເພິ່ນກໍເອົາຂອງໄປໄວ້ໃຫ້ແດ່ ດຽວ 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 ເອົາ ເອົາໄປໄວ້ ເອົາ ມັນຫຍັງດຽວນີ້ ອ້າວ ເອົາໄປໃຫ້ຂ້ອຍເປັນຄົນໃຊ້ ເອົາຖົງໄປເກັບໃຫ້ຂ້ອຍ ໂອ້ຍ ອ້າວ ເປັນຄົນດີແລ້ວຄົນຜິດ ມັນບໍ່ແມ່ນຈັ່ງຊັ້ນ ອ້າວ ແມ່ນຈັ່ງໃດ ກໍໝາຍຄວາມວ່າເຈົ້ານະມາຮັບໃຊ້ຂ້ອຍໄດ້ດຽວ ເອົ້າ ຕຳແໜ່ງເກົ່າ ໃຄຢູ່ດອກ ເວົ້າເຂົ້າໃຈກັນຢູ່ ໂອ້ ຄັນຄົນຜີບ້າຊິເວົ້າບໍ່ເຂົ້າໃຈກັນ ໃນທີ່ສຸດກໍຢູ່ໃນຕຳແໜ່ງເກົ່າ ແຕ່ຢ່າມັນ ວ່າແຕ່ມັນໄດ້ຢູ່ ວ່າແຕ່ລາວດີກວ່າເກົ່າ ອັນເອື້ອຍຊື່ຫຍັງລະ? ໂອ້ຍ ອັນນີ້ລະ ສາວເຜິງເຊີນບໍ່ຈົ່ງ ອັນແຕ່ວ່າມານີ້ຊິປ່ຽນຊື່ໃໝ່ຊັ້ນດອກ ຟັງແຕ່ຊື່ຕາຢ້ານ ຕາຢ້ານ ເອີ ຊິມານີ້ກໍຊິປ່ຽນຊື່ໃໝ່ ປ່ຽນຈັ່ງໃດລະ? ຊິເປັນສາວກ້ອມ ຊິປ່ຽນເປັນສາວກ້ອມ ເອີ ໂອ້ຍ ຂອບໃຈເດີ ຊິເມືອຄືໃຫ້ໜ້ອຍແທ້ ຊິເມືອແລ້ວວ່າຊັ້ນ ມາຟັງກັນ ຂອບໃຈເດີ ໃຫ້ໜ້ອຍກໍບໍ່ເປັນຫຍັງດອກ ເອົ້າ ຄັນຈັ່ງຊັ້ນຂ້ອຍຮັບເຈົ້າເດີ ຫື ຮັບແລ້ວບໍ່ນີ້? ຮັບແລ້ວ ວ້າຍ ນຳມາວ່າຮັບ ຊິໃຫ້ເຮັດວຽກນຳ ຢູ່ນຳ ຫື ແຕ່ວ່າ ແຕ່ວ່າຫຍັງອີກ? ວ່າຮັບກໍວຽກການງານສ້າງ ມັນຊິໄດ້ເຮັດແນວໃດແດ່? ເອື້ອຍ ວຽກນີ້ມາຫາຂ້ອຍ ວຽກທີ່ເຈົ້າສົນໃຈຊິເຮັດ. ເອີ ວ່າຈັ່ງໃດ? ງານມ້ຽນ ງານເຈົ້າຫັ້ນ. ເອີ ເຮັດຈັ່ງໃດແດ່? ມ້ຽນຂີ້ໝູ. ໂອ້ຍ ງານໃນເມືອງຄືມາເປັນຕາຂີ້ດຽວ. ອ້າວ ຂອງຂ້ອຍມີຟາມໝູເນາະ. ໂອ້ຍ ຊິເຮັດຫຼືບໍ່ເຮັດ? ປ່ຽນງານໃໝ່ກໍບໍ່ໄດ້. ບໍ່ໄດ້ ບໍ່ມີທາງເລືອກ. ໂອ້ຍ ເລືອກງານດຽວ ຕຳແໜ່ງວ່າງ. ອັນໝູຫຼາຍບໍ່ລະ? ບໍ່ຫຼາຍປານໃດດອກ. ໝູຈັກໂຕລະ? 5,000 ໂຕ. ຕາຍແລ້ວບາດນີ້ ໄປມ້ຽນຜູ້ດຽວຊິບໍ່ຕາຍເອົາປຽບບໍ່ພີ່ນ້ອງ? ເຮັດຈັ່ງໃດເລືອກກໍບໍ່ໄດ້. ອັນນັ້ນ ໃຫ້ໝູອັນຍານາງມາຂີ້ໝ່ອງດຽວກໍບໍ່ໄດ້ບໍ່? ໂອ້ຍ ໝູຈັ່ງໃດຊິມາຂີ້ໝ່ອງດຽວ? ຢ້ານມັນມ້ຽນຍາກນີ້ແຫຼ້ວ. ມັນຂີ້ໝ່ອງໃດ ເຈົ້າກໍໄປນຳມ້ຽນໝ່ອງຫັ້ນແຫຼະເນາະ. ຕາຍແລ້ວເນາະ ບາດນີ້ໝູ 5,000 ໂຕ ມື້ໜຶ່ງກໍຊິແລ່ນຈັກໂລພີ່ນ້ອງ. ຄັນບໍ່ເຮັດກໍບໍ່ໄດ້ເດ້ ຈັດການຢູ່ເບິດຊາດ ມັນຊິຕາຍອີ່ຫຼີບໍ່ກັບວຽກກັບງານ. ເອີ ເອົາເຮັດກໍເຮັດຕະຫຼອດ. ເອີ ມັນຍາກວ່າຊາດດອກ. ແຕ່ວ່າ ແຕ່ວ່າຫຍັງອີກລະ? ໂອ້ຍ ເງິນລ້ຳກຳເດືອນນັ້ນນີ້ກໍວ່າມາຕິ ຊິໃຫ້ເທົ່າໃດ? ເອົາຈັ່ງຊີ້ ຊິໃຫ້ລ້ານຫ້າ. ຫື? ໃຫ້ລ້ານຫ້າກ່ອນເລີຍ. ໂອ້ຍ ເວົ້າເປັນຮ້າຍໄດ້ ໃຫ້ລ້ານຫ້າ ເຂົາວ່າ. ໄວໆໆ ອີ່ແມ່ຊິເອົາເທົ່າໃດຊັ້ນ? ໂອ້ ມັກອັນໃດໂພດ ລ້ານຫ້າ ເຫັນມັກກະໄດ້. ຊິເອົາເທົ່າໃດເວົ້າມາ. ໂອ້ຍ ໄວບໍ່ນະຄະ? ເງິນກໍຊິໄລ່ເບິ່ງກ່ອນ ຈັນທາງພຸດ ວັນສຸກ ບວກລົບຄູນຫານກັນອອກມາແລ້ວຍັງຄຳໜຶ່ງ. ໂອ້ຍ ມີຫຍັງອີກບາດ? ໂອ້ຍ ມັນກະມາຢູ່ ປ້າບໍ່ລຳເລື່ອງທອງເດີ. ເອີ ເອົາ ໄດ້ກັນພໍດີ. ອ່ະ 700,000 ກໍ 700,000. 700,000 ແຕ່ວ່າ ຕົກລົງວ່າໄດ້ຄົນດີ ລຳທັງລາວງາມເດີ ຫຍັງ? ເສົາອາທິດໃຫ້ຢຸດ ລາວງາມ ເບິ່ງໜັງແດ່ເດີ ຂ້ອຍມັກເບິ່ງໜັງ ອັນໄກ່ທອດນະ. ໄປ ບາດນີ້ຊິພາໄປເດີບາດນີ້. ເອົ້າ ໄປເລີຍບໍ່ບາດນີ້? ຄືໜັກແທ້ລະ ກະເປົານີ້ ຈັ່ງໃດມັນຊິໄດ້ເຕັ້ນ. ອໍ ໄຟໄໝ້ຢູ່ເມືອງປະທຸມພອນພຸ້ນ. ເພງນີ້ເອົາໄວ້ເຕັ້ນໆເດີ ຄັນບໍ່ຮ້ອງໄຫ້ ເຈົ້າອີ່ແມ່ຊິມາຖາມເອົາເງິນຄືນ. ໝໍລຳຄຳໄພເພິ່ນ ເຂົາມາແບກເຄື່ອງເບິດສາກເພິ່ນ ເພິ່ນອອກຕອນແຈ້ງ ກຳລັງແກ່ຄິວ. ຈັກໜ້ອຍມັນຊິຂຶ້ນໃໝ່. ຈັກໜ້ອຍຈັກຟັງ. ສະຫວັນ ຝາກຕ້ອນຜົນງານການສະແດງດ້ານໜ້າເວທີ ໃຫ້ປະທານໄດ້ສຳຜັດຈາກທີມງານ. ບັດນີ້ພີ່ນ້ອງເອີຍ ຂໍຕັດຕອນຮ້ອນເອົາບັ້ນໂຕສຳຄັນອອກມາວ່າ ທີມງານເພັດໂພນທອງຈັດດາລາອອກຫາກໃສ່ມານຳໃຫ້ດອກທ່ານຟັງ ນັບຕັ້ງແຕ່ສາວຄຳມຸກມາຢູ່ຍັງກັບອ້າຍພີທິດທອງສາ ເປັນເວລາເນີນນານກໍຜ່ານຫຼາຍປີແລ້ວ ເກີດມີບຸດຕາແກ້ວ ເກີດມີບຸດຕີແກ້ວສອງລາວໄດ້ມາຮ່ວມ ຄວາມໃຫຍ່ຂຶ້ນໂຕການົມຂະນອງ. ບັດນີ້ທີມງານລູກຫຼານນຳພາພີ່ນ້ອງມາພົບກັບກຸມານນ້ອຍທັງສອງ ຂະໜານນາມແລ້ວວ່າບຸນສະຫຼອງ ແລະ ສົມປອງ. ບຸນສະຫຼອງຮັບບົດບາດການສະແດງໂດຍ ພະເອກນ້ອຍສຽງຈັກກະຈັນ ບຸນຈັນ ກັນຫາວົງ ພ້ອມດ້ວຍນາງເອກສາວໜິງຄຳ ທີມງານສະຫຼອງນ້ອຍທອງເຮືອງ ຄົນລືມຕົວງົວລົດດີມັນບໍ່ໄດ້ແລ້ວຊາດນີ້. ເຮົາເບິ່ງພະເອກນ້ອຍນຳກັນຕອນແກ່. ສາວວົງປາກກາ ສາວວົງປາກກາ. ນາງເອກພິມມະສອນ ເມືອແຮງ ຢາກນອນຫຼາຍ. ມີເຄື່ອງ ມີເຄື່ອງ ມີເຄື່ອງ. ນອນ ນອນກິນ. ບອກວ່າບໍ່ມີໃຜ ຈົນໂຕອ້າຍນີ້ຫຼົງເຊື່ອ ລະຮັກເບິ່ງໃດບໍ່ເຫຼືອ ຄັນໄດ້ເຫັນຈັ່ງໄດ້ຮູ້ ມີຜົວຊ້ອນກ່ອນພີ່ຊາຍ ລະຈັ່ງໄດ້ເຮັດໃຫ້ອ້າຍ ເພື່ອທຸກທຸກນ້ອງໄວ້ເງົາ ມັກເມຍເຂົາບໍ່ໃຈ ເຮັດຈັ່ງໃດ ຊິລືມ ເປັນຈັ່ງໃດ ໜາວຢູ່ບໍ່? ຮັກ ລະມາບາດນີ້ລະພໍ່ແມ່ເອີຍ ລະນາງຂໍຍໍມືນ້ອມຄຸນອາຈານຜູ້ດີງາມ ສຳແດງ ພີ່ນ້ອງ ສຳແດງ 3 ໂມງປາຍ ພ້ອມຄຸນສິນແລະຄຸນທຳ ຂໍຈົ່ງມາຊ່ອຍສອນ ຍາມດຳລົງໃຫ້ມ່ວນຫູ ລະບຸນພໍ່ແມ່ຊ່ອຍຍູ້ເປີດປອດສະໝອງໃສ ລຳມັນໄຫຼຢ່າມີທາງ ໃຫ້ມ່ວນຫູຜູ້ຟັງນໍ ລະຂໍຢ່າມີແນວຂອງ ເປັນຂອງລຳແກ່ຊາປາ ໂອ້ຍນໍ ສາວນາງລຳກ່າວອ້າງ ໃຫ້ເຫັນແຈ້ງ